ເດີ ກິນເຂົ້າປຸ້ນນ້ຳແຈ່ວເດີ. ເຂົ້າປຸ້ນນ້ຳແຈ່ວນີ້ພາສາໄທບໍ່ມີເນາະ. ເຂົາເຈົ້າຕົ້ມນ້ຳປາແດກໃສ່ກັບເຄື່ອງໃນ ໃສ່ໜໍ່ໄມ້ ແຊບໆ ນຳກັນ. ເປັນປະມານນີ້. ສະບາຍດີ ມາເດີກິນເຂົ້າປຸ້ນເດີ. ເຂົ້າເຊົ້າ ເຂົ້າສວຍ ເຂົ້າແລງ ມື້ດຽວ. ໃສ່ເຄື່ອງໃນໝູ ໃສ່ຜັກສົດ ໃສ່ເຂົ້າປຸ້ນ ຕົ້ມໃສ່ນ້ຳປາຮ້າເນາະ ນ້ຳປາແດກ. ແຊບ. ໃສ່ພິກປົ່ນ. ເມືອງໄທຢ້ານບໍ່ມີດອກແນວນີ້ນະ. ບໍ່ໄດ້ເຮັດເອງ ໄປຊື້ເພິ່ນມາກິນເນາະ. ແຊບ. ແຊບ. ຍັງຢູ່ຮ້ານກະແລັມຄືເກົ່າເນາະ, ມື້ອື່ນຈັ່ງຊິໄດ້ເມືອ. ແລ້ວລາວຊິໄປອຸດອນແມ່ນະ. ກິນກັບໝາກເຜັດ ໝາກເຜັດສົດກັບກະປິ. ຫອມ. ກໍບໍ່ຫິວເຂົ້າໄດ້ແຫຼະ ກິນເຂົ້າເຊົ້າ ເຂົ້າສວຍ ເຂົ້າແລງມື້ດຽວ. ດຶງໄດ້ຊິບໍ່ເນາະ. ເອົາ ຄລິບຍາວໂພດແລ້ວ ຂໍຝາກຄລິບນີ້ໄວ້ແຕ່ເທົ່ານີ້ ຂໍກົດໄລກົດແຊໃຫ້ເດີ ຂໍໃຫ້ເປັນກຳລັງໃຈໃຫ້ຕະຫຼອດໄປເນາະ. ອັນມ່ວນບໍ່ມ່ວນກໍໃຫ້ເບິ່ງນຳແດ່ ກິນເຂົ້ານຳກັນຊື່ໆເນາະ ແລ້ວກໍໄດ້ນະ. ມື້ນີ້ບໍ່ມີອັນ ຊິບໍ່ໄດ້ຖ່າຍຂາຍກະແລັມໃຫ້ເບິ່ງເນາະ ເພາະວ່າຢ້ານເບິ່ງຫຼາຍເທື່ອຫຼາຍກະຊິເບື່ອເນາະ. ເອົາ ຂໍຂອບໃຈນຳ FC ທຸກຄົນເດີ. ບາຍບາຍ ສະບາຍດີ.